ຈະເອ ສະບາຍດີເດີ. ມາແຕ່ໃສ? ມາແຕ່ເຊີ? ເລກອອກຫຍັງມື້ແລງ? ມື້ວານເລກອອກຫຍັງ? ແມ່ນ ຊິໄປຮັບລາງວັນ. ເຈົ້າຮູ້ແລ້ວນະ ຄັນອອກແມງມຸມນີ້ ເຈົ້າໜ້າຊິຮູ້ສຶກວ່າໄອ້ເຈັບຖືກບໍ່ຈັກ. ຊື້ແມງມຸມ ບໍ່ຕູນກໍຮູ້ເດ້. ຮະ ເວົ້າໃໝ່. ດີໃຈນຳ. ໂອເຄ ໂອເຄ ນັ້ນແຫຼະ ຊິໄປຮັບເງິນເລກ. ໄປກ່ອນເດີຊັ້ນເດີ. ຂ້ອຍບໍ່ຢາກຢູ່ນຳແລ້ວ ຂ້ອຍມີເງິນແລ້ວເດ້. ໄປ ເອົາ ກາບທັກທາຍສະບາຍດີເດີ ເບິດສູ່ຜູ້ສູ່ຄົນພີ່ນ້ອງເນາະ. ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວເຈັບ Channel ຄືເກົ່າພີ່ນ້ອງເນາະ. ພໍດີບ່າວເຈັບຖືກຫວຍພີ່ນ້ອງເອີຍ ຈຳນວນເງິນ ຖ້າເບິ່ງ ໄປຮັບກ່ອນພີ່ນ້ອງເອີຍ. ຮູ້ສຶກວ່າຫຼາຍ ເພາະວ່າບ່າວເຈັບບໍ່ເຄີຍຖືກຫວຍຫຼາຍສ່ຳນີ້ພີ່ນ້ອງເອີຍ. ເວົ້າຫຼາຍແລະ ເວົ້າຫຼາຍຈັ່ງໃດວ່າໂມ້ພີ່ນ້ອງເອີຍ. ຮູ້ສຶກວ່າຫຼາຍ ແຕ່ວ່າຊິໄປຮັບກ່ອນພີ່ນ້ອງເອີຍ. ບໍ່ຮູ້ວ່າເຂົາຊິມີເງິນໃຫ້ເຮົາຫຼືບໍ່ພີ່ນ້ອງ ເພາະວ່າຄົນຂາຍກໍຄືເດັກນ້ອຍ ບໍ່ຮູ້ວ່າເຂົາເຈົ້າໄປຮັບເອົາຫຼືບໍ່ ຫຼືວ່າໄປແຈ້ງບິນໃຫ້ເຂົາ ມື້ອື່ນຈັ່ງເອົາເງິນບໍ່ ຫຼືວ່າຈັ່ງໃດ ຕິດຕາມໄປນຳກັນພີ່ນ້ອງເນາະ. ໄປພຸ້ນລະ. ໂອເຄ ພໍ່ພີ່ນ້ອງເນາະ ຖືວ່າຮອດບ່ອນທີ່ນ້ອງເພິ່ນຂາຍເລກເນາະ. ມື້ນີ້ກໍມາຮັບເລກກ່ອນພີ່ນ້ອງ ມາຮັບເງິນຄ່າຫວຍພີ່ນ້ອງເອີຍ. ຖືກ ພີ່ນ້ອງເອີຍ ນີ້ ສະບາຍດີເດີ. ສະບາຍດີ. ເອົາເງິນເລກບໍ່? ບໍ່ແມ່ນຕິຜູ້ນີ້ ຂາຍເລກ ປ່ຽນອາຊີບໃໝ່ ປ່ຽນອາຊີບ. ໂດຍ ມາ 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 ມາ. ນີ້ ອໍ ມີເງິນໃຫ້ບໍ່? ມີ. ສະບາຍດີເດີ. ອໍ ແມ່ຄ້າ ແມ່ຄ້າລຶກລັບ ແມ່ຄ້າລຶກລັບ. ເຈົ້າ ຟ້າວ ຟ້າວ ເຈົ້າຮູ້ບໍ່ເຮົາຖືກເທົ່າໃດ? 600,000. ວ້າວ 600,000 ພີ່ນ້ອງເອີຍ 600,000 ນີ້ ເບິດຢູ່ບໍ່ກິນເຂົ້າທິດໜຶ່ງ ເດືອນໜຶ່ງ ສອງເດືອນ ມື້ໜຶ່ງ 2 ຊົ່ວໂມງ. ເວົ້າຈັ່ງຊັ້ນແນ່ ປະໝາດເງິນ. ກຸ້ມຢູ່. ທີ່ມາມັນເຫຼືອງ. ຫື? ມັນເຫຼືອງນີ້ດາ. ໃຊ່ ໄດ້ ມັນເຫຼືອງນີ້ດາ. ເຈົ້າຈີກໃຫ້ສ່ຳນັ້ນ. ໄດ້. ເອົາ ຈັບ ເຈົ້າຈີກໃຫ້ສ່ຳນັ້ນ. ເຈົ້າເບິ່ງນີ້ ນີ້ ລອງເຈົ້າຈີກໃຫ້. ໄມ້ຈິງນະ ຕົວນີ້. ສະຫຼາດເດ້ ມັນອອກສ່ຳນັ້ນ. ເບິ່ງນີ້ເດີນະມັນ ເສັດ ບໍ່ວ່າບໍ່ເອົາ. ກາກ ລາດເຖີກໍບໍ່ແມ່ນ ເຂົາບໍ່ເອົາ ຄັນເດັກມັນເຈັບ. ມັນອອກໄປສ່ຳນັ້ນ. ຖືກບໍ່ຢູ່ຫັ້ນ? ຖືກບໍ່ຢູ່ຫັ້ນ? ອອກປາດ ອອກເລັກນ້ອຍ ຈັກໜ້ອຍຕິດແດງຕິດເຫຼືອງ. ອັນນີ້ ຕົວນີ້ນະ ນີ້ ແມ່ນເລກຕົວນີ້ແຫຼະ. ໄມ້ຈິກກະແວ່ນນະ ໂດຍເຈົ້າ. ເປັນອະໄລ? ອັນແວ່ນດູດະ ບໍ່ມີ. ຕົວນີ້ເດີນມາແຕ່ກະໄປດອງງ່າຍໆ ແມ່ກະໄປເດີນ. ຂໍໃຫ້ທ່ານໂຊກດີ. ນຸ່ມກະຕອດໆ ແລ້ວກໍຍັງເດີນເຫຼັ້ນນະ. ມັນເປື້ອນນະ ເປື້ອນ ເຂົາບໍ່ເອົາ ຄັນຄັນເຂົາບໍ່ເອົາ. ເຮັດບັນແນວໃດ? ມັນຊິແຕກປາລະ. ບໍ່ແມ່ນ ມັນອອກແຕ່ຊ່ຳນີ້ເດ້ ຂ້ອຍກໍຈີກເລີຍເຈົ້າ. ໄມ່ຈີກ ກູກໍນະຈັງລະ. ໃຜມາຊື້ເລກ ແນວລະຫັດລະເຮີກະແຫວນນີ້. ມີ QR ບໍ່? ເລກຈອດ QR ບໍ່ມີ. ກຣອນລຳເປືນນະ ຈຶ່ງເອົານີ້ດັງ ຊິເອົາລະເຮີນດັງເລີຍນຳກະ. ສະແກນກໍໄດ້ ເຮົາໄປຮັບເອົາກໍໄດ້ນະ ສະແກນນະ. ນະ ສະແກນນີ້ຍັງໄປຮັບໄດ້. ຍັງໄປຮັບເອງດ້ວຍຕອນ ເພາະວ່າມັນບໍ່ໄດ້ຂາດຢູ່ນີ້ນະ. ດູໄດ້ເຍອະຂາດ ດູສະແກນນະ ສະແກນ ອາດຊິໄປຮັບຢູ່ທະນາຄານນະກໍໄດ້. ເລາະໄອ້ເລັກ ເລາະໄອ້ຮັບດູດາ ມັນກະຕອງ. ບໍ່ ໂຕນີ້ນະ ມັນອອກຊ່ຳນີ້ ຫາກະຈື່ຊ່ຳນີ້ແມ່ນແຕ່ວ່າ ມັນອອກແຕ່ຊ່ຳນີ້ ເຮັດແນວໃດ? ເອົາຊ່ຳນີ້ ແຕ່ເຈົ້າບໍ່ໄດ້ເບິ່ງຕອນເຈົ້າເຈັບ ມັນບໍ່ມີລະຫັດເດ້. ມັນບໍ່ຄົບຊຸດ ອອກກໍເລີຍບໍ່ໄດ້. ແຕ່ວ່າມັນກະຖືກແລ້ວ ຢູ່ນີ້ມັນເຕືອນແລ້ວ ເລກຂ້ອຍຖືກແລ້ວ. ໄປເຍາະ ໄປເຍາະ ໄປຮັບທະນາຄານ ທະນາຄານໃດ? ມີຈາມກໍແຮ ແລ້ວກໍໄປເຄີຍເຕີມາອັນນີ້ ພັດທະນາບໍ່? ພັດທະນາລາວ. ຊອກມັນຄຳ ໄງໄທເຂດ ອີດາ ພັດທະນາ ນີ້ເບີ ນີ້ເບີຕິດຕໍ່ ມີຢູ່ເບີຕິດຕໍ່ 60 10,000 ຂ້ອຍຈີກຊ່ຳນີ້ນະ ຂ້ອຍເປັນຄົນຈີກນະ ຂ້ອຍຈີກ ຂ້ອຍຈີກເມື່ອຄືນ. ກໍເລີຍຄົບລະ. ໃຜຊື້ເລກເມື່ອວານ ບິດຂ້ອຍຊື້ ໃຜຊື້? ກໍແບບແຫວນນີ້ ເທ ໄປໄດ້ກໍໄປລະ ເທໃສ່ເລກເຈົ້າ ກະເທກວ່າຕິເບນ ຕິມລະ ມັນຢູ່ໃນເຈົ້າແລ້ວຊັ້ນນີ້ ໃຊ່ ກໍແຫວນຕິດູກໍ ບໍ່ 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 ນັ້ນກໍໄດ້ນະ ປົກກະຕິຂ້ອຍຮັບເງິນເລກນີ້ ຂ້ອຍຊິບໍ່ໄດ້ໄປທະນາຄານ ຂໍແຕ່ມັນຖືກຕົງກັບເຮົາ ແລ້ວກະຕົງກັບເຂົາ ເລກ ເຂົາກໍບອກໃຫ້ ເຂົາກໍບອກ ເຂົາໂອນເງິນມາໃຫ້ເລີຍ ບອກໃຫ້ຂ້ອຍຈີກ ແລ້ວກໍຖ່າຍຄລິບໃຫ້ເຂົາ ຂ້ອຍຊິຈີກເອງ ຈີກ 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 ແຕ່ວ່າບໍ່ຮູ້ທະນາຄານຊໍເຮົາ ເວນເຮົາອີກເດ້ ບໍ່ໝານລະ ຕັ້ງ 600,000 ພຸ້ນເດ້ພີ່ນ້ອງເອີຍ ເງິນບໍ່ແມ່ນນ້ອຍ ແຕ່ວ່າມື້ນີ້ ອັນນະແມ່ໄທດັງ ດູຫວນ ລູກເຂົາໄປລັກເພິ່ນ ຖ່າຍຕົວນີ້ກໍໄດ້ເນາະ ມີລອງຖ່າຍເຮັດມີດອງລອງບິນ ຖ່າຍນະ ໂທລະສັບເຈົ້າ ມື້ນີ້ອັບເລກບໍ່ໄດ້ແລ້ວ ມື້ນີ້ມັນມືດເດ້ ຈັງຫວະ ເອົາຖ່າຍແຕ່ຕອນນີ້ກໍໄດ້ ແຈ້ງ ໄດ້ບໍ່ ບໍ່ຮັບກໍໄດ້ ໄປຮັບ ບໍ່ຈິງກໍຈະໄດ້ບໍ່ ນັກແວ່ມັນເຄີຍມີແປຢູ່ ວັນທີ 30 ໝົດກຳນົດ ຮັບ ອະໄລບໍ່ແມ່ນ ສະຫຼຸບບໍ່ ນະ ເຮົາຊິເຮັດແບບໃດ? ແລ້ວບໍ່ເຄີຍຖືກເລກຈັກເທື່ອ ແຕ່ວ່ານີ້ ເຮົາບໍ່ເຄີຍເອົາບິນໄປເດ້ ເວລາເຮົາຮັບ ເອົາ ເຮັດຈະໄດ້ບໍ່ເອົາບິນໄປ ຮະ ຂ້ອຍເຄີຍຮັບເລກສີ່ໂຕ ຖືກ 1,100 ນະ ສີ່ຫ້າໂຕນີ້ ຂ້ອຍຊິໂທແລ້ວກໍເອົາເບີວັອດແອັບເຂົາ ເພາະວ່າໃຫ້ເຂົາເຊັກເລກເຮົາຫັ້ນນະ ໃຫ້ເຂົາເຊັກ ເຂົາກໍຮູ້ແລ້ວມັນຖືກບັດນີ້ ເປັນໄດ້ ແລ້ວກໍເຮົາກໍຖ່າຍ ເຂົາກໍໂອນເງິນມາໃຫ້ ເຮົາກໍຖ່າຍຄລິບໃຫ້ເຂົາຈີກຖິ້ມມາໃຫ້ຄົນອື່ນໄປຮັບຫັ້ນນະ ເພາະວ່າຄົນທີ່ຮັບໄດ້ກໍຄືຄົນດຽວ ເພາະວ່າບິນນີ້ມັນມີ ມັນຖືກແຕ່ຄົນດຽວຫັ້ນນະ ຖ້າຄົນໄປຮັບຫຼາຍຄົນ ມີແຕ່ເຂົ້າຄຸກຫັ້ນລະ ສະນັ້ນແຫຼະ ຫ້າມບິນຕົວນີ້ ຫ້າມໃຫ້ຄົນອື່ນ ໃຫ້ເວນ ບາຍ ເພິ່ນແຕ່ຍັງສັ່ນເດີ ອໍ ບໍ່ໄດ້ຮັບເງິນເລກລະ ບໍ່ໄດ້ເງິນຈ້ອຍ ບໍ່ໄດ້ເງິນຈ້ອຍ. ວ່າຊິໄປກິນເຂົ້າ. ໄປຂໍປະຕູນກ່ອນ ແຜນທີ່ເຮົາເວົ້າຍົກເລີກ ໄປ. ສະບາຍດີເດີ ສະບາຍດີເດີ ຊິມາແຈ້ງຂ່າວດີປົນກັບຂ່າວຮ້າຍ. ມັນຫຍັງລະຂ່າວຮ້າຍ? ເວົ້າມັນມີຂ່າວຮ້າຍ. ຂ່າວດີ ຖືກເລກ ຖືກເລກ ເພິ່ນຊິມາບອກໃຫ້ເຮົາອາບນ້ຳ ໄປກິນຊີ້ນດ້ານ ຄັນບໍ່ມີນ້ຳຮ້ອນ ເອົາອາບນ້ຳເຢັນ. ຄິດວ່າໄປອາບນ້ຳ ຢ້ານຖືກເລກ. ນີ້ຖືກເລກ ເທົ່າໃດ? 400 400 ລ້ານ 400 ລ້ານ ຖືກຫົກໂຕເດ້ 1000. ໃສ່ບິນ ໃນລົດ ໃສ່ບິນໃນລົດ ບໍ່ຕູນເບິ່ງເມື່ອກີ້. ສະແດງຄວາມຍິນດີນຳເພິ່ນແດ່ ບໍ່ຕູນ ສະແດງຄວາມຍິນດີນຳເພິ່ນເດີ. ເງິນກ້ອນນັ້ນຊິໃຫ້ອ້າຍເຮັດຫຍັງ? ຕາມນ້ອງຄິດວ່າ ໃຫ້ບໍ່ເຈັບເຮັດຫຍັງເງິນ 400 ລ້ານ? ໃຫ້ອ້າຍເຮັດຫຍັງ? ຕາມນ້ອງຄິດນະ ຖ້າເປັນນ້ອງ ເອົ້າ ຖ້າເປັນນ້ອງນະ ຖ້າເປັນນ້ອງ ນ້ອງມີຫຍັງຢາກຈະແນະນຳບໍ່? ກະຖ້າເປັນນ້ອງ ຖ້າສົມມຸດເຮົາເປັນທີມງານໃຈບຸນແລ້ວ ກະສ່ວນໜຶ່ງຊ່ວຍເຫຼືອຜູ້ທີ່ຍາກໄຮ້ ແລ້ວກະສ່ວນໜຶ່ງໃຊ້ຈ່າຍເອງ. ໃຈບຸນນະ ອີ່ຫຼີ. ເຮົາກະຊ່ວຍຫັ້ນແຫຼະ ຊ່ວຍແບບເອົາບຸນນຳກັນຫັ້ນນະ. ນັບຖືນ້ຳໃຈເຈົ້າອີ່ຫຼີ. ເທົ່າໃດ? 400 ມັນກໍຫຼາຍເຕີບ. ໃຫ້ຊ່ອຍຜູ້ອື່ນເທົ່າໃດລະ? ຫຼືວ່າເຮັດເຮືອນບໍ່ ຫຼືວ່າຖອກຄ່າງວດລົດບໍ່? ອ້າຍຍັງຕິດໜີ້ບໍ່? ແມ່ນ 100 ຕິດໜີ້ເທົ່າໃດ? ອໍ ນ້ອງກໍບໍ່ຈັກຊິເວົ້າແຫຼະ ກໍແລ້ວແຕ່ອ້າຍຄິດວ່າສົມຄວນສ່ຳໃດ ຄິດຈະໄປຊ່ວຍເຫຼືອຜູ້ອື່ນນັ້ນກໍເອົາສ່ຳນັ້ນ. ໄປຊ່ວຍເຫຼືອຄົນອື່ນນີ້ປະມານ 100,000 ພໍ? ຄົນໜຶ່ງກໍບໍ່ພໍແລ້ວ 100,000 ແສນບາດເດ້. 100,000 ແບບ 100,000 ບາດ. ເງິນໄທບໍ່? ໂດຍ 100,000 ບາດ. ຄັນ 100,000 ບາດຫັ້ນເງິນລາວເທົ່າໃດ? 60 60 ລ້ານ. ຫຼາຍອີ່ຫຼີ. ແມ່ນບໍ່? ນ້ອງບໍ່ໝັ້ນໃຈປານໃດ. ເອົ້າ ໝັ້ນໃຈຈັ່ງໃດ? 1000 ເທົ່າໃດເຈົ້າໄປຮັບ? ບໍ່ ແບບເລກຫັ້ນນະ ຖືກເລກ. ເອີ ລາວຖືກອີ່ຫຼີ ເລກຫັ້ນຖືກອີ່ຫຼີ ແຕ່ບໍ່ແນ່ໃຈວ່າ 400 ບໍ່ ຫຼືວ່າ 800 ຊື້ເທົ່າໃດ? 60 ລ້ານບໍ່ ຫຼືວ່າ 600,000 ບໍ່ ຫຼືວ່າ 6 ລ້ານ ບໍ່ຮູ້ ແຕ່ລາວຖືກອີ່ຫຼີ. ຖືກ ເຮົາບໍ່ຕົວະ ໄປຮັບເມື່ອກີ້ນີ້ ແຕ່ວ່າເຂົາບໍ່ໃຫ້ຮັບ ມັນຄ່ຳແລ້ວ ເງິນມັນຫຼາຍ ໄປຮັບທະນາຄານ. ຕ້ອງໄປຮັບທະນາຄານເອົາ ຕ້ອງມີບັດປະຈຳໂຕ ປຶ້ມສຳມະໂນຄົວບໍ່ ຈັ່ງຊີ້ ມີໃບຢັ້ງຢືນຈາກພໍ່ບ້ານ. ຄືໂຊກດີແທ້. ເວົ້າສຳນຽງເປັນສຳນຽງແບບອິດສາເດ້. ບໍ່ໄດ້ອິດສາ ອ້າວ ດີໃຈນຳ ຄືໂຊກດີແທ້. ຫັ້ນແຫຼະ ຄ້າຍໆ ທີມງານໂຊກດີ ບໍ່ແມ່ນອິດສາ ເຂົາຕ້ອງວ່າ ດີແລ້ວ ໂຊກດີແລ້ວ ບໍ່ເຈັບ. ກະດີໃຈນຳບໍ່ເຈັບແຫຼະ ໄດ້ພໍໄດ້ມີເງິນຕື່ມນ້ຳມັນ ສ້າງຕົນສ້າງໂຕ. ຢ່າເວົ້າຫຼາຍເດີ. ສ້າງຕົນສ້າງໂຕ ດີແຫຼະ. ແຕ່ວ່າເພິ່ນວ່າຊິໃຫ້ເຮົານີ້ ເພິ່ນຊິຊ່ອຍເຮົາເຮັດເຮືອນນີ້ 20 ລ້ານ ເພິ່ນຊິຊ່ອຍເດ້ ຊ່ອຍນີ້ ຊ່ອຍຊື່ໆເລີຍ ແບບໝູ່ຄູ່ນີ້ແຫຼະ. ແມ່ນບໍ່? ຊ່ອຍ ແມ່ນ. ໄປຖາມເພິ່ນ ບໍ່ຮູ້ວ່າເພິ່ນຊິຈູດແລ້ວບໍ່. ແກ້ງນ້ອງບໍ່ຈັກນີ້. ໂອ້ຍ ຊິໃຫ້ 20 ລ້ານ ແຕ່ວ່າເຫັນວ່ານ້ອງວ່າຢາກໄດ້ປະຕູ ບານປະຕູໂຕນ້ອງວ່ານະ ມື້ນັ້ນນະ ໂຕນ້ອງເລື່ອນຕິກຕັອກຫັ້ນເດ້ ນ້ອງວ່າຢາກໄດ້ເດ້. ເພິ່ນກໍວ່າຊິໃຫ້ 20 ລ້ານ ແຕ່ວ່າປະຕູນັ້ນ 21 ລ້ານ ລ້ານໜຶ່ງກໍເຮົາຫາເອງ. ດີໃຈບໍ່ວັນນີ້ ຊິໄດ້ລະບານ? ດີໃຈ ຖ້າເປັນຈິງແຮ່ງດີໃຈ. ມັນເປັນຈິງເດ້ ກໍບໍ່ວ່າຫຍັງ. ແຕ່ມື້ອື່ນຊິໄປຮັບເງິນເລກ. ລໍຖ້າມື້ອື່ນມັນຈະມາອີກ. ເຮົາຕ້ອງລໍຖ້າ. ເອີ ຖືກອີ່ຫຼີແມງມຸມເຮົາບໍ່ຕົວະ. ຖືກອີ່ຫຼີ. ເຈ້ ແຕ່ຈັ່ງຊັ້ນເດີ ມື້ແລງບໍ່ໄດ້ໄປເດີ ເພາະວ່າບໍ່ໄດ້ຮັບ. ໄປວ່າຊິໄປກິນຊີ້ນດານບໍ່? ແມ່ນ. ໂດຍໆ ບໍ່ວ່າກັນ ດຽວມື້ໜ້າ ດຽວມື້ໃດເວລາຕົງກັນຈຶ່ງໄປ. ຄາວຽກ ແລ້ວກະວາງວຽກຈຶ່ງໄປ. ບໍ່ແມ່ນ ມັນທັກທາຍເດ້ນີ້. ເອົາອີກແລ້ວ. ຢ່າເດ້ ບໍ່ໄດ້ເດ້. ຖ່າຍມານີ້ບໍ່ໄດ້ເດ້. ບໍ່ໄດ້. ຖ່າຍເປັນສັດ ແຮ່ງຈັບອີກເມື່ອກີ້ ງິກໆ. ມື້ໃດ ໂອ້ ຄັກເລີຍ ກໍ່ແລ້ວເບິດລະ. ຍັງ ບໍ່ແລ້ວເທື່ອ. ດ້ານຫຼັງຍັງ ດ້ານຂ້າງ ທາງນີ້ກໍຊິແລ້ວລະ. ແຕ່ດ້ານຂ້າງ. ໂອ້ ຄັກເດີ ໄປເຫັນແບບເຈົ້າລົງ ຄັກຢູ່ ໄປເຫັນລົງໃນຕິກຕັອກ. ເຫັນບໍ່ຕົວນັ້ນ? ເຫັນ ຂ້ອຍກໍເຫັນ ຂ້ອຍຍູ້ອັນນັ້ນ ແຕ່ແຄບຊັນນີ້ຄັກຢູ່ ຈະຂຽນ. ຂຽນໃຫ້ເມຍເບິ່ງ. ຂຽນໃຫ້ເມຍເບິ່ງ. ແຄບຊັນບໍ່? ແມ່ນ. ອີ່ຫຼີ ຂຽນໃຫ້ເມຍເບິ່ງເດ້ ແບບວ່າ ຂຽນແນວໃດ? ໃຫ້ມີຮູ້ສຶກວ່າ ສະແດງວ່າ ໃຫ້ມີຮູ້ສຶກວ່າຈັ່ງຊີ້ ຕົວເອງເປັນຄົນໂຊກດີແລ້ວຊັ້ນ. ແມ່ນບໍ່ ນ້ອງບອງ ໂຊກດີບໍ່? ໂຊກຮ້າຍ ເພິ່ນວ່າໂຊກຮ້າຍຄັກໆ. ເພິ່ນວ່າໂຊກຮ້າຍມາຢູ່ນຳບ່າວຕູນ. ບໍ່ ເລິກໆເລີຍ ແບບບ່າວຕູນນີ້ ທີ່ຈິງນະ ກຳລັງເອົາກັນໄປເຮັດແບບນີ້ນີ້ຫາຍາກເດ້ ເຊື່ອບໍ່? ນີ້ ດິນບລັອກ. ອໍ ມັນກະ ຖ້າຄົນບໍ່ມີແບບຕົ້ນທຶນອີ່ຫຼີ ຄົນລວຍຈຶ່ງເຮັດໄດ້ເດ້. ໂອ້ຍ ອັນນີ້ກະເປັນນຳຜູ້ໃຫຍ່ຫັ້ນແຫຼະ ບໍ່ແມ່ນແຕ່ນຳເຮົາ ກະຍ້ອນຜູ້ໃຫຍ່ໃຈບຸນນັ້ນແຫຼະ ຖ້າບໍ່ມີຜູ້ໃຫຍ່ໃຈບຸນມັນກະບໍ່ໄດ້. ແມ່ນ ແມ່ນ ເຈົ້າກໍຕ້ອງດີໃຈທີ່ມີບ່າວຕູນ ບ່າວຕູນກໍຕ້ອງດີໃຈທີ່ມີນ້ອງບອງ. ຖ້າພວກເຈົ້າບໍ່ໄດ້ເອົາກັນ ມັນກໍບໍ່ມີແບບນີ້ ແມ່ນບໍ່? ແມ່ນ. ຕົວບັນຫາ ບ່າວຕູນເຫັນບໍ່ ບ່າວຕູນບໍ່ຖ່າຍຄລິບນີ້ແຫຼະ. ແມ່ນແຕ່ວ່າ ກະແມ່ນນັ້ນແຫຼະເອີຍ. ຕ່າງຄົນຕ່າງໂຊກດີນະ ທີ່ໄດ້ກັນ. ນ້ອງບອງກໍເຫັນຢູ່ ນ້ອງບອງລົງສະຕໍຣີ ຍັງຕອນເອາະໆ ພອນຢູ່. ຕອນໃດ? ສະຕໍຣີ. ມື້ໃດ? ມື້ໃດກໍມື້ນັ້ນນະ ໃສ່ຊຸດນັກຮຽນ. ດົນແລ້ວຄລິບນັ້ນ ຮຽນ ກໍດົນ ແຕ່ວ່າຫາກໍມາລົງໃໝ່. ມ.1 ຈະຮຽນ. ແມ່ນ. ໃຫຍ່ເລີຍ ຮຽນ ມ.1 ໃຫຍ່ເລີຍ ອາຍຸ 17 ປີ ຮຽນ ມ.1. 14. 17 ປີ ຮຽນ ມ.1. ແມ່ນ ແຕ່ວ່າກຳລັງລົງມື້ນີ້ແມ່ນບໍ່? ອັນນັ້ນແຊເປັນຄວາມຊົງຈຳ. ແມ່ນ ເຫັນແຊ ແບບວ່າເປັນແຈ້ງເຕືອນເດ້. ເຈົ້າກໍແຊເລີຍ. ແມ່ນ. ນັ້ນແຫຼະ ຍັງວ່າຂ້ອຍກໍເຫັນ ກາຕູນຂ້ອຍກໍເຫັນນີ້ລົງຕິກຕັອກ. ເວົ້າໄດ້ບໍ່? ບ້ານດຳ ເອີ້ນວ່າບ້ານດຳ ບ້ານດຳ ບ້ານແດງ ບ້ານຟ້າ ງົງຄືກັນນະ ບໍ່ເຈັບເລີຍ. ເຈົ້າຈັ່ງຊັ້ນເດີ. ໂດຍ ໂດຍ ໂດຍ. ໂດຍ. ບໍ່ໄດ້ໄປເດີ ບອກ FC ເຈົ້ານຳ. ໂດຍ. ໄດ້ ໄດ້ ໄດ້. ບໍ່ໄດ້ໄປ. ໄປເດີ ບັດນີ້ເດີ. ໂອເຄ ໄປ ໃຈຫຼາຍໆເດີທີ່ແວ່ມາຫຼິ້ນນຳ. ຝັນເດີ ມື້ແລງເດີ. ຄິດວ່າຊິມາເຊົ້າ ຊິໂທໃສ່ ແຕ່ວ່າຮູ້ຢູ່ບໍ່ເຈັບ ມັນສັກຄາຢູ່ ເລີຍບໍ່ໄດ້ໂທໃສ່. ຂ້ອຍຢູ່ເຮືອນ. ຢູ່ເຮືອນບໍ່? ແມ່ນ. ໄປຊື້ປ່ອງສ່ອງລົມ. ຂ້ອຍຢູ່ເຮືອນ ສ່ອງລົມ ເບິດມື້ ຫາກໍອອກຫວ່າງຢານ. ຄິດວ່າຢູ່ພຸ້ນ ບໍ່ຕູນກໍເວົ້າຢູ່ໃນຄລິບວ່າ ບໍ່ເຈັບ ເພິ່ນສຸພາບຕອນ 8 ໂມງຫັ້ນນະ ວ່າບໍ່ເຈັບກໍຊິບໍ່ຕື່ນສ່ຳນີ້ ປະມານ 8 ໂມງເຊົ້າ. ຂ້ອຍຕື່ນແລ້ວ 8 ໂມງ ຕື່ນ. ຂໍໂທດຫຼາຍໆເດີ. 8 ໂມງ 7 ໂມງ ຂ້ອຍຕື່ນ 5 ໂມງ ທີ່ເບິ່ງຖືກ. ໄປເດີ ໂອເຄ ໂອເຄ ໄປເດີ ບາຍບາຍ ໂອເຄ ບາຍບາຍນ້ອງບອງ. ໂອ້ ເຮືອນງາມ. ໄປ ເດີນທາງຕໍ່ພີ່ນ້ອງເອີຍ. ໂອເຄ ພີ່ນ້ອງນະ ທາງບ່າວເຈັບ ແລ້ວກໍບ່າວເມກ ຂໍອະນຸຍາດຈົບຄລິບກ່ອນເດີພີ່ນ້ອງເດີ. ມື້ນີ້ຮັບເງິນບໍ່ທັນໄດ້ພີ່ນ້ອງ ມື້ອື່ນຈະຄ່ອຍວ່າກັນເດີພີ່ນ້ອງເດີ ວ່າເທົ່າໃດພີ່ນ້ອງ. ທີ່ບ່າວເຈັບໄດ້ເວົ້າກໍຄື 600,000 ຫຼາຍໜ້ອຍກໍຄິດເອົາພີ່ນ້ອງ 600,000 ເດີພີ່ນ້ອງເດີ. ດຽວໄປເອົາກ່ອນພີ່ນ້ອງນະ. ເຈີກັນຄລິບໜ້າພີ່ນ້ອງເນາະ. ສຳລັບຄລິບນີ້ ສະບາຍດີເດີ ໄປກ່ອນ ບາຍບາຍ.